ຫະພັນກຳມະບານແຂວງຜົ້ງສາລີຮັບຮອງເປັນສະຫະພັນກຳມະບານຫ້າເປັນເຈົ້າ. ໃນໂອກາດທີ່ດຳເນີນກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານທົ່ວແຂວງຜົ້ງສາລີຄັ້ງທີ 9 ນັ້ນ, ໃນຕອນບ່າຍຂອງວັນທີ 25 ມິຖຸນາ 2025 ທີ່ສະໂມສອນໃຫຍ່ເມືອງບຸນເໜືອ ໄດ້ຈັດພິທີຮັບຮອງສະຫະພັນກຳມະບານແຂວງຜົ້ງສາລີເປັນສະຫະພັນກຳມະບານຫ້າເປັນເຈົ້າ ໂດຍການເປັນປະທານຂອງສະຫາຍ ນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງຜົ້ງສາລີ. ເຂົ້າຮ່ວມເປັນປະທານມີສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານສູນກາງສະຫະພັນກຳມະບານລາວ, ມີສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ, ມີບັນດາສະຫາຍກຳມະການປະຈຳພັກແຂວງ, ກຳມະການພັກແຂວງ, ອົງການພາຄີ, ຄະນະບໍລິຫານງານສະຫະພັນກຳມະບານແຂວງ, ເມືອງ, ໜ່ວຍ, ພ້ອມແຂກເຊີນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມນຳ. ໂອກາດນີ້ຕາງໜ້າກົມຈັດຕັ້ງສູນກາງສະຫະພັນກຳມະບານລາວ ໄດ້ຂຶ້ນຜ່ານຂໍ້ຕົກລົງຂອງສູນກາງສະຫະພັນກຳມະບານລາວ ເລກທີ 984/ສກລ ລົງວັນທີ 5 ມິຖຸນາ 2025 ວ່າດ້ວຍການຮັບຮອງສະຫະພັນກຳມະບານແຂວງຜົ້ງສາລີ ເປັນສະຫະພັນກຳມະບານຫ້າເປັນເຈົ້າ ທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານກຳມະບານໄລຍະ 5 ປີ ແລະ ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ ສະໄໝທີ 8 ຜ່ານຂໍ້ຕົກລົງສູນກາງສະຫະພັນກຳມະບານລາວ ເລກທີ 985/ສກລ ລົງວັນທີ 5 ມິຖຸນາ 2025 ວ່າດ້ວຍການປະດັບຫຼຽນກາສູງສຸດຂອງສະຫະພັນກຳມະບານລາວ ໃຫ້ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານກຳມະບານໄລຍະ 5 ປີ ແລະ ຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ແຕ່ປີ 2021 ຫາ 2024 ຂອງບັນດາກຳມະບານຮາກຖານທີ່ຂຶ້ນກັບສະຫະພັນກຳມະບານແຂວງຜົ້ງສາລີ ມີຈຳນວນ 53 ກົມກອງ ແລະ ມອບໃຫ້ບຸກຄົນຈຳນວນ 58 ສະຫາຍ, ເຊິ່ງເປັນກຽດຂຶ້ນປະດັບໂດຍສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານສູນກາງສະຫະພັນກຳມະບານລາວ, ພ້ອມທັງລັ່ນຄ້ອງ 9 ບາດ ແລະ ເປີດປ້າຍກຽດຕິຍົດກຳມະບານຫ້າເປັນເຈົ້າຢ່າງເປັນທາງການ. ພ້ອມດຽວກັນນີ້, ສູນກາງສະຫະພັນກຳມະບານລາວ ໄດ້ມອບເງິນຈຳນວນ 30 ລ້ານກີບ ໃຫ້ສະຫະພັນກຳມະບານແຂວງຜົ້ງສາລີ ແລະ ມອບໃຫ້ສະຫະພັນກຳມະບານເຈັດເມືອງ, ເມືອງລະ 10 ລ້ານກີບ, ລວມມອບເຈັດເມືອງເປັນ 70 ລ້ານກີບ, ສະຫະພັນກຳມະບານແຂວງຫຼວງນ້ຳທາ, ແຂວງຫຼວງພະບາງ ແລະ ແຂວງອຸດົມໄຊ ມອບໃຫ້ສະຫະພັນກຳມະບານແຂວງຜົ້ງສາລີ ແຂວງລະ 10 ລ້ານກີບ, ສະຫະພັນກຳມະບານເຈັດເມືອງ ມອບໃຫ້ສະຫະພັນກຳມະບານແຂວງ ເມືອງລະ 1 ລ້ານກີບ. ເຈັດເມືອງນີ້ກໍເມືອງລະ 10 ລ້ານເນາະ.